ມີງົບ 35 ຫຼຽນ ຢາກເກັບກຳໄລມື້ລະ 3 ຫຼຽນ ເທຣດແນວໃດໃຫ້ລົດຄວາມສ່ຽງທີ່ສຸດ ຕັ້ງເປົ້າກຳໄລແນວໃດ? ມາເບິ່ງຄລິບນີ້ເນາະ ມາສືບຕໍ່ໃນງົບ 35 ຫຼຽນ ເຊິ່ງວ່າ EP ນີ້ຈະເປັນ EP ທີ 33 ແລ້ວເດີທຸກຄົນເດີ ໃນການເກັບກຳໄລງົບ 35 ຫຼຽນເນາະ ເດີນທາງມາໄກສົມຄວນ ກໍຄືເອີ້ນວ່າເປັນງົບທີ່ຕ່ຳຫັ້ນແຫຼະ ແຕ່ເຮົາກໍອາໄສແບບຈອບແບບສະໄນເປີເອົາເນາະທຸກຄົນເນາະ ເຂົ້າມາຊະນະອໍເດີໜຶ່ງ ແລ້ວກໍຢຸດເນາະ ແລ້ວຕໍ່ຮອບໜຶ່ງ ເອີ້ນວ່າຄ່ອຍໆປັ່ນໄປ ເອີ້ນວ່າເດີນທາງມາໄກສົມຄວນເນາະ ກໍບໍ່ຄິດບໍ່ຝັນວ່າມັນຊິມາໄກສ່ຳນີ້ເນາະທຸກຄົນເນາະ. ເຊິ່ງວ່າຊູຊີກໍໄດ້ໃຊ້ຄວາມພະຍາຍາມ ໃຊ້ຄວາມເໜັງ ຕັ້ງໃຈເນາະ ງັດປະສົບການ ງັດຄວາມຮູ້ທີ່ຊູຊີມີເນາະ ມາເທຣດໃນການເຮັດຊາເລັນເນາະ ໃນງົບ 35 ຫຼຽນນີ້ເດີທຸກຄົນເດີ. ເກີດວ່າເພື່ອທີ່ຄິດຊິເທຣດງົບ 35 ຫຼຽນຢູ່ ຍັງລັງເລວ່າ ມັນມີຄວາມສ່ຽງແນວໃດ ຕັ້ງເປົ້າກຳໄລແນວໃດ ຊິລົດຄວາມສ່ຽງ ຊິບໍລິຫານເງິນແນວໃດ ຊິເທຣດແນວໃດ ສາມາດເບິ່ງຄລິບຂອງຊູຊີ ແລ້ວເອົານຳໄປໃຊ້ໃນຮູບແບບຂອງຕົວເອງໄດ້ເດີ. ເຊິ່ງວ່າກ່ອນອື່ນໝົດເຮົາເຂົ້າມາປຸບ ຊູຊີກໍໄດ້ທຳການປັບເງິນເປັນ 1 ຫຼຽນເນາະ ເພື່ອຈະເທຣດແບບຄູ່ເງິນ. ແນ່ນອນ ງົບ 35 ຫຼຽນມີໂອກາດແກ້ມືຫ້າໄມ້ເນາະ ຄັນບໍ່ພາດຫ້າໄມ້ຕິດຕໍ່ດຽວ ນັ້ນກໍບໍ່ຂາດທຶນເດີ. ຄັນຕາບໃດທີ່ເຮົາພາດຫ້າໄມ້ຕິດຕໍ່ດຽວ ແບບໂດຍທີ່ບໍ່ວິນເລີຍນະ ຫ້າໄມ້ ພາດໆໄປເລີຍແມ່ນລ້າງພອດເນາະ ຄືເສຍໄປເລີຍ 35 ຫຼຽນ ກໍຕີເປັນເງິນກີບກໍຕົກຢູ່ປະມານ 600,000 700,000 ປະມານນັ້ນເນາະ. ມາ ເຮົາຈະມາສືບຕໍ່ກັບມາເທຣດຕໍ່ກັນທຸກຄົນໃນງົບ 35 ຫຼຽນເນາະ. ກ່ອນອື່ນໝົດເຮົາຕ້ອງໄປເລືອກເບິ່ງຫຼຽນຊະກ່ອນເນາະ ວ່າມີຫຼຽນຕົວໃດທີ່ໂອເຄ. ຕາມທີ່ຊູຊີມາເລືອກເບິ່ງເມື່ອກີ້ເນາະ ກະມີຫຼຽນຕົວນີ້ເນາະທຸກຄົນເນາະ ຫຼຽນນ້ຳມັນນີ້ຄ່ອນຂ້າງໂອເຄເລີຍໃນຊ່ວງນີ້ເນາະ. ມັນກະເອີ້ນວ່າຕົງຕາມເງື່ອນໄຂ ເປັນແທ່ງທຽນສົມບູນ ແລ້ວກະເປັນແພັດເທີນສາມແທ່ງທຽນລຽງດຽວຂຶ້ນໄປເນາະ ແລ້ວກະບໍດີ້ໂຕແຮງ ເພາະສະນັ້ນອໍເດີນີ້ເຂົ້າເລີຍເນາະ. ດຽວຈະມາມາກໃຫ້ເບິ່ງວ່າເປັນຫຍັງຈຶ່ງເຂົ້າໃນຈຸດນີ້. ຈະເອົາຕົວນີ້ເປັນແນວຕ້ານເນາະ ຕົວທີ່ມັນກົດລາຄາລົງລ່າສຸດເມື່ອກີ້ນີ້ ຫຼືວ່າລາຄາທີ່ສູງສຸດໃນຊ່ວງນີ້ວ່ານັ້ນຊະ. ແນວຮັບຈະເອົາເປັນຕົວນີ້ຊະກ່ອນເນາະ ຕົວທີ່ມັນດີດໂຕຂຶ້ນນີ້ ມັນຢູ່ຫ່າງແນວຮັບເດ້ທຸກຄົນເນາະ. ສັງເກດເບິ່ງ ມັນຢູ່ຫ່າງແນວຮັບ ມັນກໍມີແນວໂນ້ມທີ່ຈະລົງມາຫາແນວຮັບເນີ. ອັນນີ້ກໍຄືຕາມທີ່ຊູຊີວິເຄາະເນາະ ແຕ່ມັນດີດໂຕຂຶ້ນໄປ ເຮົາກໍປັບເງິນເປັນ 2 ຫຼຽນເພື່ອພາດເລີຍເນາະ. ຄັນວ່າພາດເຮົາກໍຄູນເງິນຂຶ້ນໄປ. ຕາມທີ່ສັງເກດຕະຫຼາດກວມລວມ ມັນກໍກຳລັງປັບໂຕເປັນຂາລົງເນາະ ເພາະມັນຜ່ານຊ່ວງຂາຂຶ້ນນີ້ຂຶ້ນມາເນາະ ຂຶ້ນມາສູງສົມຄວນ ແລ້ວປັບໂຕເປັນຂາລົງ ເຮົາກໍມາອາໄສຄູນເງິນເອົາທຸກຄົນ ແກ້ມືເອົາ. ຫວັງວ່າໃນການເຂົ້າມາຈັງຫວະອໍເດີແລກເນາະ ຖ້າວ່າພາດໄປ ເຮົາຕ້ອງໄດ້ຄູນເງິນໄປເນາະທຸກຄົນເນາະ. ແລ້ວກໍມີແຕ່ພາວະນາວ່າ ຕະຫຼາດເນາະ ໃນຊ່ວງນີ້ມັນຊິບໍ່ໄປເຈີຊ່ວງທີ່ແບບເປັນແທ່ງສະຫຼັບເນາະ. ຄັນຫາກວ່າເຮົາໄປເຈີຊ່ວງໄຊເວເປັນແທ່ງສະຫຼັບນະ ແດງຂຽວ ແດງຂຽວ ແລ້ວແມ່ນຫ້າໄມ້ ແລ້ວແມ່ນເຮົາພາດເລີຍເນາະ. ຖ້າເຮົາຕາບໃດທີ່ແບບມັນຍັງມີແທ່ງຄູ່ແທ່ງໃດແທ່ງໜຶ່ງ ແລ້ວແມ່ນເຮົາຊະນະອໍເດີນັ້ນ ເຮົາກໍສາມາດກູ້ຄືນມາໄດ້ຕົວທີ່ເຮົາເສຍເນາະ ແລ້ວກໍສ້າງກຳໄລກັບມາເລີຍເນີ. ອໍເດີເມື່ອກີ້ອອກໄປ 2 ຫຼຽນເນາະ ກົດຂາຍໄປອີກ ແລ້ວກໍປັບເງິນເປັນ 4 ຫຼຽນເພື່ອພາດ. ມັນອາດຊິເປັນແທ່ງສະຫຼັບກໍໄດ້ເນາະ ໃນຊ່ວງນີ້ມີແນວໂນ້ມເດ້ທຸກຄົນ ເປັນຂຽວໜຶ່ງແດງໜຶ່ງ ຂຽວໜຶ່ງແດງໜຶ່ງໄປເນາະ. ເອີ້ນວ່າອັນນີ້ຊູຊີເຄີຍພົບເຄີຍເຈີມາ ແຕ່ເປັນເລີຍຊູຊີຈຶ່ງອອກອໍເດີໄປ ກໍຍ້ອນວ່າມັນບໍ່ແນ່ນອນເນາະ ມັນບໍ່ທ່ຽງທຳທຸກຄົນ ທຸກຢ່າງມັນບໍ່ແນ່ນອນໃນການເທຣດ ມັນອາດຊິເປັນແນວນີ້ເນາະ ທີ່ຊູຊີເຄີຍພົບເຈີມາກໍເປັນໄປໄດ້ ຫຼືວ່າມັນອາດຊິພິກຜັນຈາກໂຕນີ້ເນາະ ລົງໄປເປັນແທ່ງແດງກໍເປັນໄປໄດ້ເນາະ ເພາະວ່າມັນວ່າເລື່ອງອາລົມຕະຫຼາດໃນຊ່ວງນັ້ນໆພ້ອມນະທຸກຄົນເນາະ. ໃນການເທຣດມັນບໍ່ສະເໝີໄປວ່າ ເຮົາເຈີແນວນີ້ແລ້ວມັນຊິເປັນແນວນີ້ຕະຫຼອດ ມັນບໍ່ແມ່ນເດີທຸກຄົນເດີ ອັນນີ້ຕ້ອງທຳຄວາມເຂົ້າໃຈເມີ. ເມື່ອກີ້ພາດໄປ ພາດໄປສອງໄມ້ ເຮົາກໍຍັງມີໂອກາດແກ້ມືອີກສາມໄມ້ເນາະທຸກຄົນເນາະ. ຖ້າວ່າພາດສາມໄມ້ຕິດຕໍ່ດຽວ ແນວເລີຈຶ່ງຮູ້ເນາະວ່າຊິລ້າງພອດຫຼືບໍ່. ມາເບິ່ງວ່າຊິໄປແກ້ມືໄດ້ໄມ້ເລີ ຫຼືວ່າຊິພາດໄປເລີຍບໍ່ ມາລຸ້ນເບິ່ງນຳດຽວເນາະ. ເຊິ່ງວ່າເນື່ອງຈາກໃນຕະຫຼາດຊ່ວງນີ້ກະເປັນຕະຫຼາດທີ່ນິ່ງໆເນາະ ຖ້າວ່າມັນປັບໂຕມາເປັນຊ່ວງຄູ່ໄປເລີຍ ແລ້ວແມ່ນເຮົາວິນບາດນັ້ນເນາະທຸກຄົນເນາະ ເຮົາວິນເລີຍ ເພາະວ່າຕະຫຼາດນີ້ມັນນິ່ງເດ້ທຸກຄົນ ສັງເກດເບິ່ງມັນນິ່ງເນາະ. ການທີ່ວ່າທີ່ໂຕມັນກໍບໍ່ແຮງເກີນໄປເນາະ ມັນເປັນກຣາຟທີ່ແບບຄ່ອນຂ້າງນິ່ງ ບໍ່ຖິ້ມໄສ້ນະທຸກຄົນເນາະ. ກໍມາເບິ່ງ ເຮົາຊິຊະນະແບບນິ່ງໆ ຫຼືວ່າຊິເຈັບແບບນິ່ງໆ ກໍມາລຸ້ນເບິ່ງນຳດຽວເນາະ. ອໍເດີນີ້ໄດ້ອອກໄປແລ້ວ 4 ຫຼຽນ ກົດຂາຍໄປຕາມແທ່ງທຽນເດີ. ກໍຄືຊູຊີຈະບໍ່ໃຊ້ເຕັກນິກຕົວອື່ນເນາະ ໃນການມາເຮັດຊາເລັນນີ້ ຊູຊີຈະເຮັດໃຫ້ທຸກຄົນໄດ້ເບິ່ງເນາະວ່າໃຊ້ເຕັກນິກດຽວກໍໂອເຄແລ້ວເນາະ. ແຕ່ລະຄົນນະ ເຂົ້າມາໃນວົງການການເທຣດ ຊູຊີກໍຢາກໃຫ້ທົບທວນເບິ່ງເນາະ ຢາກໃຫ້ຄິດເບິ່ງດີໆ ບໍ່ແມ່ນເຂົ້າມາແລ້ວພະຍາຍາມຄົ້ນຄວ້າຕາມຫາແຕ່ເຕັກນິກແບບມັນເທບຫັ້ນນະ ເຕັກນິກ 100% ເຂົ້າມາແລ້ວມັນຊະນະຕະຫຼອດ ມັນໄດ້ກຳໄລຕະຫຼອດ ມັນບໍ່ມີຢູ່ໃນໂລກທຸກຄົນ. ຢາກໃຫ້ຮູ້ ຢາກໃຫ້ເຂົ້າໃຈເນາະ ມັນບໍ່ມີຢູ່ໃນໂລກ. ຊູຊີກໍເຄີຍຄົ້ນຫາມາແລ້ວເນາະ. ຖ້າວ່າເຈົ້າຈະໄດ້ເຕັກນິກທີ່ວ່າມັນເວີກເນາະທຸກຄົນເນາະ ເຕັກນິກເທບ ເທບສຳລັບເຈົ້ານະ ເຈົ້າກໍຕ້ອງສຶກສາເຕັກນິກໂຕນັ້ນແບບໃຫ້ຫຼາຍໆເນາະທຸກຄົນເນາະ. ເຕັກນິກບໍ່ຈຳເປັນຕ້ອງຮູ້ຫຼາຍ ຮູ້ໜຶ່ງເຕັກນິກ ສອງເຕັກນິກກໍພໍແລ້ວເນາະ ແຕ່ເຈົ້າຕ້ອງຮູ້ກ່ຽວກັບມັນແທ້ໆ ຮູ້ເຖິງຂັ້ນວ່າຊຳນານເນາະ ຮູ້ເຖິງຂໍ້ດີຂໍ້ເສຍຂອງມັນ ຮູ້ວ່າເຮົາຊິປັບໃສ່ໃນຊ່ວງຕະຫຼາດແບບເລີມັນຊິເວີກ ປັບໃສ່ໃນຕະຫຼາດແບບເລີມັນຈະໄດ້ຜົນດີເນາະ ປັບໃສ່ໃນຕະຫຼາດຊ່ວງໃດມັນຊິສ່ຽງ. ເພື່ອເຮົາຮູ້ເຖິງຂັ້ນນັ້ນແລ້ວແມ່ນຮູ້ເຕັກນິກດຽວເຈົ້າກໍຟຽວໄດ້ແລ້ວທຸກຄົນ ສາມາດສ້າງກຳໄລໄດ້ແລ້ວເນາະ. ອັນນີ້ຂໍຢ້ຳເຕືອນລັກສະນະແບບນັ້ນ ເວົ້າສ່ຳນັ້ນເນາະທຸກຄົນເນາະ ຈະບໍ່ເວົ້າຫຼາຍ ຢ່າໃຫ້ຫ່າງເກີນໄປເນາະ. ເມື່ອກີ້ຊະນະມາ ເຮົາກໍໄດ້ກຳໄລມາຢູ່ທີ່ 0.8 ເຮົາກໍຢຸດເດ້ໃນຮອບນີ້ເນາະ ຈະບໍ່ທຽບຕໍ່ລະ ຢຸດເລີຍ ຈະບໍ່ທຽບຕໍ່ລະ. ເອີ້ນວ່າອາໄສລັກສະນະແບບນີ້ເນາະ ເຂົ້າມາຊະນະອໍເດີໜຶ່ງລະຢຸດ ເຂົ້າມາຊະນະອໍເດີໜຶ່ງລະຢຸດເນາະ. ເຮົາຈະເຮັດແນວນີ້ໄປເລື້ອຍໆ ຈົນກວ່າວ່າຈະໄດ້ກຳໄລຕາມເປົ້າເນາະ. ເປົ້າໝາຍຕໍ່ມື້ຕ້ອງມີຊັດເຈນ ແລ້ວເຮົາຕ້ອງມາແບ່ງອອກເປັນຮອບອີກເດີທຸກຄົນເດີ ເພື່ອລົດຄວາມສ່ຽງເດີ. ເຮົາຢູ່ໃນຕະຫຼາດດົນສ່ຳໃດ ມີຄວາມສ່ຽງຫຼາຍເທົ່ານັ້ນເດີທຸກຄົນເດີ. ເທຣດຫຼາຍບໍ່ແມ່ນວ່າຈະໄດ້ຫຼຽນຫຼາຍ ເທຣດຫຼາຍໄດ້ຄວາມສ່ຽງຫຼາຍເດີທຸກຄົນເດີ. ຄືວ່າແນວນັ້ນ ໃຫ້ເຂົ້າໃຈລັກສະນະແບບນັ້ນເນາະ. ເອີ້ນວ່າກຳໄລນີ້ເຮົາກໍຕັ້ງເປົ້າແບບນ້ອຍໆ ຕ່ຳໆ ເພື່ອເຊຟເດີ. ເທຣດໄດ້ກຳໄລນ້ອຍ ແຕ່ມັນໄດ້ຊົວກໍເອົາເນາະ, ກຳໄລນ້ອຍແຕ່ສາມາດລົດຄວາມສ່ຽງໄດ້ກໍເອົາເດີທຸກຄົນເດີ. ເລືອກແບບນັ້ນດີກວ່າທີ່ວ່າໄດ້ກຳໄລຫຼາຍແຕ່ມີຄວາມສ່ຽງຫຼາຍ, ເພາະວ່າເຮົາເທຣດນີ້ເຮົາອາໄສໄລຍະຍາວເນາະ, ເບິ່ງການໄກເດີທຸກຄົນເດີ. ບໍ່ແມ່ນເຮົາຈະເທຣດພຽງແຕ່ມື້ນີ້ມື້ອື່ນແລ້ວເຮົາລວຍແລ້ວເຮົາຈະຢຸດເທຣດເລີຍ, ບໍ່ແມ່ນ, ເຮົາຍັງຈະເທຣດໄປເລື້ອຍໆ ແມ່ນບໍ່? ຄັນຖ້າຫາກວ່າເຈົ້າຍັງຈະເທຣດໄປເລື້ອຍໆ ເຈົ້າຕ້ອງໄດ້ເບິ່ງໄປໄກໆເນາະ. ເອີ ມັນຄືແບບແລ່ນມາລາທອນ ວິ່ງມາລາທອນນະທຸກຄົນ, ກໍຄືອົດທົນເນາະທຸກຄົນເນາະ, ອົດທົນໄປໃຫ້ມັນຮອດເປົ້າໝາຍຂອງເຮົາເດີທຸກຄົນເດີ. ສຳລັບ EP ນີ້ຊິວ່າສ່ຳນີ້ຊະເນາະ, ແລ້ວກໍຕິດຕາມເບິ່ງ EP ຕໍ່ໄປຈະເປັນແນວໃດ ຈະລອດຈະລ່ວງ ມາຕິດຕາມເບິ່ງນຳດຽວທຸກຄົນ.